ະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບພາກສ່ວນທີ່ກ່ຽວຂ້ອງສືບຕໍ່ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນຕະຫຼາດ ແລະ ຕາມແຄມທາງທີ່ບໍ່ອະນຸຍາດໃຫ້ນຳເອົາເຄື່ອງມາວາງຂາຍ, ເຊິ່ງເປັນການກີດຂວາງການສັນຈອນ. ທັງນີ້ກໍເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ, ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ໃນວັນທີ 9 ມີນາ ປີ 2025 ທີ່ຕະຫຼາດເຊົ້າເມືອງຈັນທະບູລີ ນະຄອນຫຼວງວຽງຈັນ, ນຳໂດຍທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍຄະນະທີ່ກ່ຽວຂ້ອງ ໄດ້ສືບຕໍ່ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕະຫຼາດເຊົ້າ ໂດຍການຕ້ອນຮັບຂອງທ່ານນາງ ສຽວ ຫຼິງເຊິງ ຜູ້ບໍລິຫານຕະຫຼາດເຊົ້າ ພ້ອມດ້ວຍພະນັກງານອ້ອມຂ້າງເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ, ທັງນີ້ກໍເພື່ອຊຸກຍູ້ໃຫ້ຈັດຕັ້ງປະຕິບັດຕາມແຈ້ງການສະບັບເລກທີ 0305/ພອຄ ນວ ຄພນ ລົງວັນທີ 19 ກຸມພາ ປີ 2025 ແຈ້ງການເຖິງທ່ານຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ເກົ້າຕົວເມືອງ ໃນນະຄອນຫຼວງວຽງຈັນ, ຜູ້ອຳນວຍການບໍລິສັດຂາອອກຂາເຂົ້າ, ໂຮງງານ, ໂຮງຊ່າງຫັດຖະກຳ, ສູນການຄ້າ, ຮ້ານສັບພະສິນຄ້າ, ຮ້ານຊຸບເປີມາເກັດ, ມິນິມາດ, ເຈົ້າຂອງຕະຫຼາດ, ຄະນະຈັດສັນຕະຫຼາດ, ພ້ອມດ້ວຍຜູ້ປະກອບການຮ້ານຄ້າຂາຍຍົກ, ຂາຍຍ່ອຍ ທົ່ວນະຄອນຫຼວງວຽງຈັນ. ເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ, ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ, ເຊິ່ງພາຍໃນຕະຫຼາດເຊົ້ານີ້ໄດ້ມີຫຼາຍຈຸດທີ່ຈະຕ້ອງໄດ້ມີການປະດັບປະດາ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລະ ໃຫ້ຕິດທຸງພັກທຸງທິວອ້ອມຮອບຕະຫຼາດເຊົ້າ, ໃຫ້ອະນາໄມຈົນຮອດຫົນທາງຕິດຟຸດບາດ ແລະ ຫ້າມບໍ່ໃຫ້ກວດລົງຮ່ອງລະບາຍນ້ຳສາທາລະນະເດັດຂາດ, ແກ້ໄຂເຄົາເຕີທີ່ເປ່ເພ, ປ່ຽນມາເປັນການຂາຍສິນຄ້າຫັດຖະກຳ, ແກ້ໄຂເຕັນ ແລະ ຄັນຮົ່ມທີ່ບໍ່ຈົບງາມ. ກະຖືວ່າມື້ນີ້ກະພ້ອມດ້ວຍຄະນະຮັບຜິດຊອບຂັ້ນເມືອງ ແລ້ວກະທັງພະແນກເນາະ, ໂດຍສະເພາະກະແມ່ນພວກເຮົາໄດ້ລົງສົມທົບກັບຜູ້ອຳນວຍການສູນການຄ້າຕະຫຼາດເຊົ້າ ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ກະໂດຍອີງໃສ່ວຽກງານຂະບວນການ ເພື່ອສ້າງຂະບວນການໃຫ້ແກ່ການກະກຽມກອງປະຊຸມໃຫຍ່ສາມຂັ້ນເນາະ ແລະ ຄຽງຄູ່ກັນນັ້ນກໍແມ່ນກຽມໃສ່ການສະຫຼອງ 3 ວັນປະຫວັດສາດ ທີ່ພວກເຮົາຈະໄດ້ສະເຫຼີມສະຫຼອງຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້ເນາະ. ແຕ່ວ່າໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ຖືວ່າທາງພະແນກອຸດສາຫະກຳການຄ້າກໍໄດ້ອອກແຈ້ງການໃຫ້ທາງຫົວໜ້າຫ້ອງການອຸດສາຫະກຳການຄ້າເກົ້າຕົວເມືອງ ແລ້ວກໍໃຫ້ທາງບັນດາຜູ້ປະກອບການເນາະ ສູນການຄ້າ, ສັບພະສິນຄ້າ, ໂຮງຈັກໂຮງງານ, ບັນດາຫ້າງຮ້ານຕ່າງໆເນາະ ໃນການເພີ່ມທະວີຄວາມເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລ້ວກະເວົ້າເລື່ອງຂະບວນການປະດັບປະດາໃຫ້ມີຄວາມຈົບງາມເນາະ ສົມກັບ 6 ສ ຂອງນະຄອນຫຼວງວຽງຈັນ. ຊຶ່ງການຈັດຕັ້ງປະຕິບັດ ພວກເຮົາກໍໄດ້ເລີ່ມໄປຈັດສັນຢູ່ທັງຕະຫຼາດທົ່ງພານທອງເນາະ ກໍຖືວ່າໄດ້ໄປໃນມື້ວັນທີ 7 ຫັ້ນ ກໍຖືວ່າເຫັນວ່າຊາວຄ້າຂາຍກໍໃຫ້ຄວາມຮ່ວມມືເປັນຢ່າງດີເນາະ. ຄັນຊັ້ນມື້ນີ້ກໍຖືວ່າໄດ້ລົງມາສູນການຄ້າຕະຫຼາດເຊົ້າ ເພື່ອເຮັດຈັ່ງໃດໃຫ້ມີຄວາມຈົບງາມ ແລ້ວກໍມີການປະດັບປະດາໃຫ້ສົມກຽດກັບ ຖືວ່າເປັນຖະໜົນຫຼັກເນາະ ຂອງນະຄອນຫຼວງວຽງຈັນ ແລ້ວກໍສູນການຄ້າຕະຫຼາດເຊົ້ານີ້ກໍເປັນສູນການຄ້າທີ່ເປັນໜ້າຕາຂອງນະຄອນຫຼວງວຽງຈັນເນາະ. ຄັນຊັ້ນໃນການມາມື້ນີ້ ພວກເຮົາກໍໄດ້ສົມທົບກັບທາງຜູ້ປະກອບການ ກໍຄືຜູ້ອຳນວຍການຂອງສູນການຄ້ານີ້ ໄດ້ມີການມອບໝາຍໃຫ້ທາງສູນການຄ້ານີ້ໄດ້ຈັດຕັ້ງປະຕິບັດເນາະ. ໂດຍສະເພາະກໍແມ່ນໄດ້ເນັ້ນໃນເຈັດບັນຫາໃຫ້ທາງສູນການຄ້າຕະຫຼາດເຊົ້າໄດ້ມີການປັບປຸງ ແລະ ຄຽງຄູ່ກັນນັ້ນ ພວກເຮົາກໍຈະໄດ້ມາກວດກາຄືນການຈັດຕັ້ງປະຕິບັດເນາະ ໃນວັນທີ 12 ພວກເຮົາຈະໄດ້ມາກວດກາຄືນ. ຊຶ່ງການເນັ້ນໜັກນີ້ ພວກເຮົາກໍຈະເນັ້ນບັນຫາຄວາມສະອາດເນາະ ຄວາມຈົບງາມ ແລ້ວກະການປະດັບປະດາ ຕິດທຸງຊາດທຸງພັກເນາະ ເພື່ອກະກຽມໃຫ້ແກ່ຂະບວນການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ທີ່ຈະມາເຖິງມໍ່ໆນີ້ເນາະ. ກະຖືວ່າ ການໃຫ້ຄວາມຮ່ວມມື ທາງຜູ້ປະກອບການກະເຫັນດີໃນການຈັດຕັ້ງປະຕິບັດ ແລະ ຄຽງຄູ່ກັນນັ້ນ ກະພວກເຮົາກະຊິໄດ້ ແຜນຕໍ່ໄປກະຊິໄດ້ລົງໄປແຕ່ລະສູນການຄ້າ ແລ້ວກະບັນດາຮ້ານຄ້າເນາະ ບັນດາຕະຫຼາດ ເພື່ອເຮັດຈັ່ງໃດເປັນຂະບວນການໃຫຍ່ໃນການຈັດຕັ້ງປະຕິບັດ ປີ 2025 ນີ້ເປັນປີທີ່ມີຄວາມໝາຍຄວາມສຳຄັນຍິ່ງຂອງນະຄອນຫຼວງວຽງຈັນ ກະຄືຊາວນະຄອນຫຼວງວຽງຈັນ ກະຂອງທົ່ວປະເທດ. ກະເນື່ອງໃນໂອກາດທີ່ວ່າ ວັນແມ່ຍິງສາກົນເນາະ ທີ່ຫາກໍຜ່ານພົ້ນໄປ, ຂ້າພະເຈົ້າເອງກະແມ່ນເອື້ອຍນ້ອງແມ່ຍິງ ແຕ່ວ່າກະໃນນາມຕາງໜ້າໃຫ້ທາງພະແນກອຸດສາຫະກຳການຄ້າເນາະ ກະຂໍອວຍໄຊໃຫ້ພອນເອື້ອຍນ້ອງແມ່ຍິງທຸກທົ່ວໜ້າ ແລ້ວກະອວຍໄຊໃຫ້ພອນທັງການຈັດຕັ້ງຂັ້ນສູງເນາະ ຂອງເອື້ອຍນ້ອງແມ່ຍິງ ແລ້ວກະເອື້ອຍນ້ອງແມ່ຍິງທົ່ວນະຄອນຫຼວງວຽງຈັນ ກະທົ່ວປະເທດ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານ. ສຳລັບເອື້ອຍນ້ອງແມ່ຍິງຊາວຄ້າຂາຍ ກະຂໍໃຫ້ຊື້ໄດ້ຂາຍໝານ ແລ້ວກະຂໍໃຫ້ຮັບປະກັນໃນການຂາຍສິນຄ້າຂອງຕົນເອງເນາະ. ກະເນື່ອງໃນໂອກາດທີ່ວ່າຕໍ່ໄປນີ້ກະຈະແມ່ນວັນສ້າງຕັ້ງພັກ ແລ້ວກະຕໍ່ໄປກະຈະແມ່ນບຸນປີໃໝ່ລາວເນາະ ກະຂໍໃຫ້ທຸກໆທ່ານຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ໃນໂອກາດດຽວກັນ, ຄະນະພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ລົງຈັດສັນການບໍລິການ ແລະ ການຄ້າຂາຍຕາມແຄມທາງ, ທາງຍ່າງ ແລະ ເສັ້ນທາງ ທີ່ເປັນການກີດຂວາງການສັນຈອນຢູ່ຖະໜົນລ້ານຊ້າງ ທີ່ມີການວາງຈຳໜ່າຍຢາພື້ນເມືອງຢູ່ທາງຟຸດບາດ, ຄິວລົດເມ ແລະ ໜ້າໂຮງໝໍມະໂຫສົດ, ເຊິ່ງມີບັນດາຮ້ານຄ້າຈຳນວນໜຶ່ງທີ່ໄດ້ລະເມີດແຈ້ງການດັ່ງກ່າວ. ດັ່ງນັ້ນ, ຈຶ່ງໄດ້ເຮັດບົດບັນທຶກກ່າວເຕືອນ, ຖ້າພົບເຫັນໃນຄັ້ງຕໍ່ໄປ ແມ່ນຈະໄດ້ມີການປັບໃໝ. ທ້າຍນີ້, ທ່ານຍັງໄດ້ຝາກເຖິງຫົວໜ່ວຍວິສາຫະກິດ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນ ແລະ ຊາວຄ້າຂາຍທີ່ດຳລົງຊີວິດ ແລະ ເຄື່ອນໄຫວຢູ່ນະຄອນຫຼວງວຽງຈັນ ຈົ່ງໃຫ້ຄວາມຮ່ວມມື ແລະ ເຂົ້າຮ່ວມໃນວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ. ສຳລັບຜູ້ຊື້ກໍບໍ່ຄວນຈອດລົດຊື້ຢູ່ຕາມແຄມທາງ. ຜູ້ຂາຍຖ້າຫາກບໍ່ມີຜູ້ຊື້ ເຂົາກໍຈະຢຸດເຊົາ ແລະ ເຂົ້າໄປຂາຍຢູ່ຕະຫຼາດ ຫຼື ສະຖານທີ່ໄດ້ຮັບອະນຸຍາດ. ທັງນີ້ກໍເພື່ອແນໃສ່ຍົກສູງພາລະບົດບາດຂອງນະຄອນຫຼວງວຽງຈັນ ໃຫ້ສົມກຽດເປັນເມືອງຫຼວງຂອງປະເທດ.